ສະບາຍດີທຸກຄົນ, ມື້ນີ້ມາພົບກັນອີກແລ້ວກັບຊ່ອງເກົ່າຊ່ອງເດີມ. ມື້ນີ້ສົມລິດຈະພາໄປເບິ່ງພໍ່ບ້ານຕັດຫຍ້າສວນໝາກນັດໝາກເນກັນເນາະທຸກຄົນ. ຕອນນີ້ເຮົາກໍມາຮອດປະຕູຮົ້ວ, ດຽວເຮົາເຂົ້າປະຕູຮົ້ວກ່ອນ. ທີ່ຜ່ານມານີ້ກະນູ້ນຢູ່ສວນມັນທຸກຄົນ, ສົມລິດກໍຫາກໍມາແຕ່ບ້ານ. ຕອນນີ້ກໍກຳລັງເຂົ້າຮົ້ວເດີ. ອົດໃຈລໍແປັບໜຶ່ງ ຊິພາເຂົ້າໄປສ່ອງ. ໄດ້ຍິນສຽງຈັກຕັດຫຍ້າແວບໆໆໆຢູ່. ອຸ້ຍ ເສືອກະເກາະໜາມ. ນີ້ຫົນທາງເຮົາເຂົ້າໄປສູ່ສວນໝາກນັດໝາກເນ ທຸກຄົນຈະໄປເບິ່ງກັນວ່າມັນຈະລະນາດລະເນກັນສ່ຳໃດ. ກ່ອນຈະເຂົ້າໄປ ແວະຊົມຕົ້ນໝາກຫຸ່ງສັກໜ້ອຍ ທີ່ໃຫ້ເບິ່ງມື້ນັ້ນເຫັນບໍ່? ຄິດວ່າເປັນໝາກຫຸ່ງຜູ້ ສຸດທ້າຍກໍເປັນໝາກຫຸ່ງແມ່ທຸກຄົນ. ໄດ້ຍິນສຽງຈັກບໍ່? ຈັກຕັດຫຍ້າ ແຕ່ບໍ່ຮູ້ວ່າຕັດໄດ້ສ່ຳໃດແລ້ວເນາະ. ຕອນນີ້ກໍປະມານ 10 ເກືອບ 11 ໂມງແລ້ວເນາະ. ສົມລິດກໍຢູ່ເຮືອນ ຊັກເຄື່ອງ ແລ້ວກະແກງໜໍ່ໄມ້ ແລ້ວກໍຊິອອກມາສົ່ງເຂົ້າໃຫ້ເດັກລ້ຽງງົວ ແລ້ວກະພໍ່ບ້ານເພິ່ນນີ້ແຫຼະ. ດຽວໄປແອບສ່ອງເບິ່ງ ເພາະວ່າເພິ່ນບໍ່ໃຫ້ ເວລາຖ່າຍຄລິບນີ້ ເພິ່ນຈະບໍ່ໃຫ້ຖ່າຍເອົາເພິ່ນໃດ. ເຫັນຢູ່ໃສກໍຢ່າ ເພິ່ນບໍ່ໃຫ້ອັດຮູບເພິ່ນລົງ. ຖ້າວ່າເປັນຍ້ອນຫຍັງ? ຍ້ອນຄວາມຂີ້ເລ່ບໍ່ ຫຼືບໍ່ ຄວາມບໍ່ໝັ້ນໃຈໃນໂຕເອງ ອີ່ຫຍັງນີ້ກໍບໍ່ຮູ້ເນາະ. ດຽວສົມລິດຈະໄປແອບຖ່າຍ ເພາະວ່າໝູ່ເພື່ອນຄົນສະໜິດເພິ່ນຄົນໜຶ່ງບອກວ່າ ແອບຖ່າຍເອົາອັນເພິ່ນມາໃຫ້ເບິ່ງແດ່ຫັ້ນນະທຸກຄົນ. ພໍແຕ່ສົມລິດມາຮອດນີ້ ເພິ່ນປິດສຽງຈັກ ແຕ່ໄດ້ຕຽມໂຕໜີແລ້ວວ່າຈັກ. ຕະຫຼົກແຮງອີ່ຫຼີ. ຜູ້ຖ່າຍພາບນີ້ກະບໍ່ຮູ້ວ່າເຫັນຫຍັງເນາະ ເພາະບໍ່ໄດ້ມອງກ້ອງເລີຍ. ໂອ້ຍ ຊິພາແວະເບິ່ງໜໍ່ໄມ້ກ່ອນທຸກຄົນ. ນີ້ ໜໍ່ໄມ້ລ້ຽງນ້ອງ. ໂອ້ຍ ກຳລັງອອກ ບໍ່ໄດ້ກຳລັງແລ້ວເນາະທຸກຄົນ ຍາວແລ້ວ. ໂຊນລຸ່ມນີ້ກໍເປັນປ່າໝາກນັດທຸກຄົນ ແຕ່ວ່າຕອນນີ້ຫັ້ນເຮົາບໍ່ເຫັນໝາກນັດເລີຍ. ເວົ້າແລ້ວກໍຊິພາ FC ເບິ່ງເດີ ໝາກເນນີ້ມັນເປັນແນວໃດ. ຄັນເຫັນໝາກສຸກນີ້ ສົມລິດຊິເອົາມາໃຫ້ກິນເລີຍເດ້ນີ້ ກິນໄປທາງອາກາດເດ້ເນາະ. ຍັງບໍ່ສຸກ. ມື້ນັ້ນເອົາໄປໃຫ້ລູກຄ້າ ເພິ່ນວ່າໝາກນັດນາ ໜ່ວຍຫວານໜ່ວຍສົ້ມ ແຕ່ສົມລິດບອກ ໂອ້ຍ ຕາຍ ຕຳຕໍ. ສົມລິດບອກໄດ້ເລີຍວ່າໝາກນັດໝາກເນນະ ກະແປກຄືກັນໃດ໋ ສາຍພັນດຽວກັນ ແຕ່ວ່າມັນເປັນແນວໃດບໍ່ຮູ້. ພໍ່ບ້ານບອກວ່າມັນໜ້າຈະຢູ່ໃນທີ່ຮົ່ມ ມັນກໍເລີຍເຮັດໃຫ້ອັນໝາກເນເຮົາສົ້ມ. ໂຕທີ່ບໍ່ມີບ່ອນຮົ່ມ ບໍ່ມີຮົ່ມ ບໍ່ມີຕົ້ນໄມ້ນະທຸກຄົນ ບໍ່ໄດ້ສົ້ມໃດ໋ ຫວານ. ເອົ້າ ປິດກ້ອງເຮົາອີກແຫຼະ. ເບິ່ງແດ່ ຄວາມຮົກບໍ່ໃຫ້ເວົ້າ. ໂຊນນີ້ປີໜ້າສົມລິດຄິດວ່າຊິເຮັດ ຂຸດຄອງໃສ່ໄກ່ທຸກຄົນ ຈະຈ້າງລົດມາຈົກ ເຮັດເປັນຄອງໃສ່ໄກ່ ແລ້ວກໍຈະເຮັດສະພານຍ່າງ. ດຽວຊິໃຫ້ອັນ ລໍເບິ່ງຕົກແລ້ງກ່ອນປີໜ້າ ລະດູຝົນປີນີ້ນ້ຳຂຶ້ນແລ້ວ ເຮົາບໍ່ສາມາດເຮັດຄອງໃສ່ໄກ່ໄດ້. ມີແຕ່ຈະເປັນຄອງໃສ່ໝູໃສ່ໝາແລ້ວເນາະ. ເວົ້າຈາບໍ່ສຸພາບທຸກຄົນ. ນີ້ເຫັນແລ້ວແວບໆ. ເວົ້າແລ້ວກໍຕຽມມອດຈັກເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຈະເປັນໂຊນ ມາແລ້ວໄປແລ້ວທຸກຄົນ. ຍັງບໍ່ໄດ້ຖ່າຍຄລິບອີ່ຫຍັງຊ້ຳທຸກຄົນເລີຍ. ດຽວຊິໃຫ້ເບິ່ງໂຊນໝາກນັດ ໂຊນໜໍ່ຂ່ານີ້ທຸກຄົນ ເພິ່ງປູກປີກາຍນີ້ເນາະ. ໜໍ່ຂ່າ ໃຜບໍ່ມີຂ່າມາເອົານຳສົມລິດໄດ້. ແຕ່ລູກຄ້າຂໍຊື້ເທື່ອໃດບໍ່ເຄີຍໃຫ້ເນາະທຸກຄົນ. ໜໍ່ຂ່າເຮົາຍັງມີໜ້ອຍ ກໍເລີຍຂະຫຍາຍພັນບໍ່ທັນທຸກຄົນ. ນີ້ຍັງຮົກຢູ່ ຕົ້ນໝາກນັດໝາກເນຍັງຖືກຫຍ້າປົກຄຸມຢູ່. ອັນນີ້ກໍຈະເປັນໂຊນຂ່າ ເຮົາຈະເຂົ້າໄປຖຽງນາເດີທຸກຄົນ ເຮົາຈະໄປກິນເຂົ້າກັນ. ນັ້ນ ມຸມນັ້ນກໍຈະເປັນຄອກໄກ່ ມຸມນີ້ກໍເປັນຄອກໝູ ມຸມນີ້ກໍເປັນໂຊນໝາກນັດ. ໝາກນັດໂຊນນີ້ຫວານເດ້ທຸກຄົນ. ໂອ້ ມີອັນນັ້ນ ແກ້ວມັງກອນເປັນໝາກທຸກຄົນ ແຕ່ຕອນບານນີ້ສົມລິດບໍ່ເຫັນ. ຕອນນີ້ມັນຫາຍບານລຽບຮ້ອຍແລ້ວ ດອກບໍ່ບານແລ້ວ. ອັນນີ້ກໍໝາກລະເນລະນາດທຸກຄົນ. ໂຊນນີ້ຈະມີ ໝາກເນ ເຂົ້າໄປຂ້າງໃນເຮົາຈະເຫັນ ເພາະວ່າໂຊນນີ້ຫາເປັນປີກາຍນີ້ ແລະ ປີນີ້ນະບໍ່ເປັນ. ຂ້າງໃນຈະມີ ດຽວຫິວເຂົ້າໄປກິນເຂົ້າກ່ອນທຸກຄົນ ດຽວຊິຖ່າຍຄລິບໃຫ້ເບິ່ງອີກ ຄລິບທີສອງ. ຝາກທຸກຄົນກົດໄລກົດຕິດຕາມເດີ ຖ້າຢາກເບິ່ງວິທີການປູກໝາກນັດ ປູກມັນເປັນແນວໃດເນາະ. ເວົ້າແລ້ວກະວ່າຊິລ່ຳຊິລາກະບໍ່ລາເດ້ທຸກຄົນ. ດຽວຊິໄປສ່ອງໆເບິ່ງພໍ່ບ້ານຕັດຫຍ້ານີ້ເປັນແນວໃດ ບໍ່ແມ່ນຕັດຕົ້ນໝາກຂຽບໝຸ່ນໝົດເລີຍຫວາ. ອຸ້ຍ ນີ້ ຕັດຫຍ້າກະເນາະ ລະດະລະເດີກໄອ້ຊ່ຳນີ້ແຫຼະ. ຕົ້ນກ້ວຍກະເຫຼືອງ ລະດູແລ້ງນະມັນເຫຼືອງຕາຍທຸກຄົນ ບໍ່ມີນ້ຳ. ໂຊນນີ້ກະເປັນໂຊນໝາກນັດ ແຕ່ເຮົາຕອນນີ້ຍັງບໍ່ສາມາດຕັດຫຍ້າໄດ້ຫຼາຍເທື່ອ ເນື່ອງຈາກວ່າ ໂອ້ ເຮັດວຽກກ່ຽວກັບສວນມັນຄ່ອນຂ້າງຈະໃຊ້ເວລານານດົນ. ເຮັດບ່ອນໜຶ່ງກະຍັງບ່ອນໜຶ່ງ. ດຽວຊິໃຫ້ເບິ່ງໝາກເນ ນີ້ຄືໝາກເນທຸກຄົນ. ຮະ ກ້ອງເຮົາປິດອີກແລ້ວ. ນີ້ຄືໝາກເນ ໃກ້ຈະສຸກແລ້ວ ດຽວເຮົາກະຈະໄປກິນກັນ. ໂຊນຂ້າງໃນຈະມີໝາກເນ ອັນທີ່ເຮົາເຫັນເປັນຈຸກໆນີ້ຄືດອກຂອງໝາກນັດໝາກເນເນາະ. ນີ້ກະເປັນຕົ້ນໄມ້ໄລ່ ສົມລິດປູກປີກາຍນີ້ ຕົ້ນກໍໜໍ່ໄມ້ໄລ່. ປີນີ້ໜ້າຈະອອກໜໍ່ໄດ໋ທຸກຄົນເອີຍ. ນີ້ກໍໜໍ່ໄມ້ໄລ່. ເວົ້າແລ້ວ ແລ້ວກະຍາວເດ້ທຸກຄົນ. ບາຍບາຍເດີ ມາຮອດນີ້ກະຂໍຈົບ. ບາຍບາຍ ແລ້ວພົບກັນຄລິບໜ້າເດີ.